ສະບາຍດີທຸກຄົນເນາະ, ຕອນນີ້ຂ້ອຍກໍຢູ່ທີ່ແຄມຂອງ ຢູ່ທີ່ສະຫວັນນະເຂດພີ່ນ້ອງ. ມື້ນີ້ກໍຊິມາເກັບພາບບັນຍາກາດພີ່ນ້ອງ ຢູ່ໃນເມືອງເນາະ ຢູ່ສະຫວັນເນາະ. ບັນຍາກາດກໍຖືວ່າແດດພີ່ນ້ອງມື້ນີ້. ດຽວຊິພາພີ່ນ້ອງມາເລາະບໍລິເວນບ່ອນທີ່ກາບໄຫວ້ອົງພະຍານາກຢູ່ແຄມຂອງເນາະພີ່ນ້ອງ ຢູ່ສະຫວັນ. ນີ້ກໍຊິເປັນບ່ອນບໍລິເວນກາບໄຫວ້ບູຊາເນາະພີ່ນ້ອງ ພະຍານາກໃຫຍ່ພີ່ນ້ອງ ຂໍໂຊກລາບ. ດຽວຊິພາພີ່ນ້ອງເລາະເນາະ. ບັນຍາກາດເຢັນພີ່ນ້ອງ ລົງມາແຄມຂອງກໍໄດ້ ອາກາດດີຂະໜາດພີ່ນ້ອງເອີຍ. ສວຍງາມພີ່ນ້ອງ. ນີ້ກໍຊິເປັນຜ້າແດງເນາະ ຜ້າແດງທີ່ຜູກໄວ້ຢູ່ບໍລິເວນນີ້ເນາະພີ່ນ້ອງ. ໄປ ດຽວພາພີ່ນ້ອງຍ່າງເລາະຊົມໄປເລື້ອຍໆບໍລິເວນເນາະ. ຂໍໃຫ້ມີສຸຂະພາບ ພະລານາໄມສົມບູນ ແຂງແຮງ ອາຍຸໝັ້ນຂວັນຍືນ. ນີ້ພີ່ນ້ອງ ບັນຍາກາດຢູ່ບໍລິເວນບ່ອນບູຊາອົງພະຍານາກໃຫຍ່ຢູ່ແຄມຂອງ ຢູ່ທີ່ສະຫວັນນະເຂດພີ່ນ້ອງ. ດຽວພີ່ນ້ອງພາເລາະພາຊົມອີກເນາະ. ຕຶກຊຶ້ງຫົດນ້ຳຫຍ້າພີ່ນ້ອງ. ນີ້ກໍຊິເປັນໂຄງການກໍ່ສ້າງຢູ່ເນາະພີ່ນ້ອງ. ບ່ອນໃກ້ໆບໍລິເວນອົງພະຍານາກໃຫຍ່ນີ້ເນາະ ເພິ່ນຊິມີການກໍ່ສ້າງອົງພະພຸດທະຮູບເນາະພີ່ນ້ອງເນາະ. ເປັນອົງພະພຸດທະຮູບໃຫຍ່ເດ້ພີ່ນ້ອງ. ດຽວກໍຊິພາທຸກຄົນຍ່າງເລາະຊົມເບິ່ງ. ດຽວກໍຊິບາດນີ້ ນີ້ບັນຍາກາດຢູ່ແຄມຂອງຢູ່ສະຫວັນນະເຂດກໍຊິປະມານນີ້ພີ່ນ້ອງ. ບັນຍາກາດພຸ້ນ ຝັ່ງພີ່ນ້ອງທາງມຸກດາຫານພຸ້ນ. ທີ່ເຮົາຫຼຽວໄປນີ້ກະແມ່ນຈັງຫວັດມຸກດາຫານພີ່ນ້ອງ ຝັ່ງປະເທດໄທ. ມຸກດາຫານກັບສະຫວັນນະເຂດນີ້ຕົງຂ້າມກັນເລີຍພີ່ນ້ອງເນາະ. ຖ້າຫຍັບຂຶ້ນເໜືອໄປກະສະພານມິດຕະພາບລະຫວ່າງສະຫວັນນະເຂດກັບມຸກດາຫານ. ນີ້ຊິເປັນໂຄງການກໍ່ສ້າງອົງພະພຸດທະຮູບໃຫຍ່ພີ່ນ້ອງ. ກຳລັງສ້າງພີ່ນ້ອງ. ໄປ ດຽວພາພີ່ນ້ອງຍ່າງເລາະໄປເລື້ອຍໆເນາະ. ມື້ນີ້ກະມາເກັບພາບບັນຍາກາດພີ່ນ້ອງ ຢູ່ແຄມຂອງເນາະ ແຄມຂອງຢູ່ສະຫວັນນະເຂດພີ່ນ້ອງ. ບັນຍາກາດປອດໂປ່ງແຈ່ມໃສມື້ນີ້ພີ່ນ້ອງເອີຍ. ມື້ວານນີ້ກະຍັງມີຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງ. ອັນນີ້ກະປ້າຍບັນທຶກການກໍ່ສ້າງເນາະ ບັນທຶກການກໍ່ສ້າງອົງພະຍານາກໃຫຍ່ເນາະພີ່ນ້ອງ. ແຕ່ລະຮູບ ແຕ່ລະຮູບ. ຮູບບັນທຶກການກໍ່ສ້າງ ກ່ອນຊິໄດ້ມາເປັນອົງພະຍານາກໃຫຍ່ເນາະພີ່ນ້ອງເນາະ. ກໍມີຫຼາຍຂັ້ນຕອນ. ອັນນີ້ກໍເປັນສິລາຈາລຶກການກໍ່ສ້າງພະຍານາກວັດໃຫຍ່. ຮອດແລ້ວ ສະຫວັນນະເຂດ ນະຄອນໄກສອນພົມວິຫານ. ນີ້ກໍຈຸດໜຶ່ງນະ ຈຸດຖ່າຍຮູບພີ່ນ້ອງ. ນີ້ ຜູ້ໃດທີ່ມາທ່ຽວມາກາບໄຫວ້ບູຊາອົງພະຍານາກໃຫຍ່ເນາະ ເຮົາກະຊິໄດ້ມາຖ່າຍຮູບບ່ອນນັ້ນ ອົງພະຍານາກໃຫຍ່ເນາະ ຈຸດນີ້ ແລ້ວກະຈຸດນີ້ອີກພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ. ຄລິບນີ້ກະຊິເກັບພາບບັນຍາກາດໃຫ້ພີ່ນ້ອງຊົມພຽງເທົ່ານີ້ເນາະ. ເຈີກັນຄລິບໜ້າ.